ດຽວ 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 ຢ່າເພິ່ງ ຢ່າເພິ່ງ ເຈົ້າຂອງທີ່ດິນມາເຢືອນແລ້ວບາດ ເຮັດແນວໃດ? ຕາຍບາດນີ້ ຮະ ບໍ່ຢ້ານບໍ່? ເຈົ້າຂອງ ມັນຕົ້ນຄັກ ເທພື້ນເນາະ ໂອ້ ເນາະ ລົງຮຽບຮ້ອຍແລ້ວທໍ່ເນາະ ລໍ້ນີ້ພີ່ນ້ອງ ຫົກທໍ່ເນາະ ສອງແຖວ ເຕັມງ່າຍລົງ. ເອົາ ພີ່ນ້ອງເນາະ ຕັດໂໝດມາສູ່ເຂດຂອງທາງອາເດຍເນາະ ຫຼືວ່າທາງພໍ່ຕູ້ອາເດຍ ມີການເທພື້ນຕໍ່ເຕີມບ້ານເຮືອນຊານເພີ່ມອີກ. ມື້ນີ້ກໍພີ່ນ້ອງເນາະ ທາງຊ່າງເພິ່ນກໍໄດ້ດຳເນີນການ ພຸ້ນພີ່ນ້ອງເນາະ ປ້າ ຜູ້ຄົນບຸ້ມບັ້ມບຸ້ມບັ້ມຢູ່ນີ້ເນາະ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ຕື່ນເຊົ້າມາກະອັນນີ້ເນາະພີ່ນ້ອງເນາະ ທາງທີມງານເຮົາກະທາງບ່າວບຸນ ລົດນີ້ແຫຼະພີ່ນ້ອງເອີຍເນາະ ຕຳແບ້ມື້ເຊົ້ານີ້ກະໄປຫຼາຍເຕີບ ກະໄດ້ສັ່ງໄດ້ຫຍັງຮຽບຮ້ອຍແລ້ວນີ້ ສັ່ງເຄື່ອງຂອງໄວ້ເນາະ ແຕ່ວ່າອີກເປັນອາທິດປາຍພຸ້ນບໍ່ຈັກພີ່ນ້ອງເອີຍເນາະ. ກະຊິໄດ້ນີ້ແຫຼະ ມັດໄປກ່ອນ ພໍໃຫ້ມັນແໜ້ນເນາະ. ອັນນີ້ມັດແໜ້ນໄປແລ້ວນີ້ພີ່ນ້ອງເອີຍ. ໂອ້ ປະຕູ ໂດຍ ເອົາ ຢູ່ດີມີແຮງເດີ ສະບາຍດີ. ເປັນແນວໃດນະ? ເບິ່ງເຮັດແນວໃດ? ເຮັດແນວໃດ? ຜູ້ໃດຖາມເຈົ້າຂອງລົດເພິ່ນພຸ້ນລະ. ເອີ້ນລາວຢູ່ໃນລົດພຸ້ນ ເຈົ້າເອີ້ນລາວຢູ່ໃນລົດພຸ້ນ. ນີ້ຢູ່ໃນລົດ ບ່າວບຸນຊິເນາະ ເຫັນບໍ່? ເອີ້ນລາວມາຖາມເບິ່ງ ແຕກພີ່ນ້ອງເອີຍເນາະ. ລອງເຄາະດູ. ແມ່ນລາວນອນຫຼັບແລ້ວບໍ່ຈັກ. ຮະ? ບຸນ ບຸນ ເອົາ ນອນແລ້ວບໍ່? ປະຕູ ເອົ້າ ເຈົ້າຂອງລົດຄືບໍ່ຢູ່ປະຕູ? ຈັກເພິ່ນໄປເດ້. ອັນນີ້ ໂອ້ ໂອ້ຍ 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 ພີ່ນ້ອງເອີຍເນາະ. ໂດຍ ເອົາ ເອົາ ສະບາຍດີເດີ ບ່າວບຸນເດີ. ລອງປາກປະຕູເຂົ້າເບິ່ງ ລົດບ່າວບຸນເພິ່ນ ພີ່ນ້ອງເອີຍເນາະ. ປະຕູເຈັດປີມາໃຫ້ກຳລັງໃຈ. ແມ່ນ ຈອດມັດອັນນີ້ບໍ່ກິນນີ້? ອໍ ເພາະວ່າມັນບໍ່ແໜ້ນເດ້ເນາະ. ໄດ້ຈອດ ຍັງ ມັນຄືລົດເຮົາ ມັນເຮັດແຕກ. ເຮັດໄດ້ບາດ ເຮັດແຕກອັນນີ້ ມັນແຕກນະ ເຮັດໄດ້ບາດ. ເຈົ້າຊິຊ່ອຍບ່າວບຸນແນວໃດບາດນີ້ຕູ້? ເບຣກ ຊ່ວຍແບ້ບໍ່? ຊ່ວຍເຮົາແດ່ຊັ້ນນະ. ບໍ່ ຄັນເຮົາມີ ເຮົາສົ່ງຄືນ. ໂອ້ ສຸດຍອດເລີຍປະຕູ. ຄັນເຮົາມີ ຄັກຢູ່ເນາະ. ຫາເຮືອນເຈົ້ານຳມາແປງລົດນີ້. ໂອ້ ບໍ່ມີເຮືອນຢູ່ເລີຍ. ເຮົາກໍມີໃຫ້ເຮົາໃຫ້ດອກ. ບໍ່ ມີໃຫ້ແລ້ວບໍ່? ໂດຍ. ໂອ້ ເນາະ ພີ່ນ້ອງເອີຍເນາະ ຄືວ່າແຫຼະ ອຸບັດຕິເຫດມັນເກີດໄດ້ທຸກເວລາເລີຍເດ້ ພີ່ນ້ອງເນາະ. ຮຽບຮ້ອຍ. ກໍຄືແບບອັນນີ້ນະ ເອົາອອກແລ້ວບໍ່ຕອນນີ້ນະ? ແກະອອກແລ້ວບໍ່? ມັນແຕກໄປເບິດເລີຍອາຈານ ມັນໂພ້ງໄປເບິດເລີຍ ມັນໂພ້ງຄຸໄປເລີຍນະ ຄັນຊິເວົ້າວ່າ. ມັນບໍ່ໄດ້ຊົນຢ່າງຈັງເນາະ ມັນແບບວ່າໝ່ອງອັນນີ້ມັນເນາະ ແບບຊຸຍຊີ້ນະ. ຈຳລົດຂ້ອຍອີກແລ້ວ ຊະນີ້ຊົນມາມື້ນັ້ນນະ ຊຸຍ ແຕ່ມັນບໍ່ແຕກຫຼາຍດອກ ແບບຊຸຍ. ແມ່ນ ລົດບ່າວບຸນ ຄະແນນວ່າເຂົ້າຢ່າງຈັງນີ້ ຈັກຊິເປັນຈັ່ງໃດແຫຼະ ພີ່ນ້ອງເນາະ. ມັນ ແຕ່ວ່າໄຟໝອກນະບໍ່ໄດ້ຕິດເດ້ໂຕນີ້. ສຽບຢູ່ ມີບັນຫາຢູ່ໂຕນີ້ ຂາດແລ້ວເຂົາວ່າ ເພາະວ່າມັນຫັກເດ້. ແມ່ນໆໆໆ ຢ້ານມີບັນຫາແລ້ວ. ເບິ່ງນັ້ນແຫຼະ. ຍ້ອນໂຕ ໃຊ່ ຫາຊ່ອງເບິ່ງຢູ່ຫາ ເປົ່າຄາຖາໃສ່ຢູ່ ເຊົາຈັກ ປຸກເສກຢູ່. ຮັກບໍ່? ຍັງ ຍັງ. ແບ້ໂຕໃຫຍ່ບໍ່? ແຕກນີ້ແຫຼະ. ໃຫຍ່ຢູ່. ບໍ່ໄດ້ຕາຍ. ຄັນແນມໂຕນ້ອຍນີ້ຊິບໍ່ເປັນຫຍັງ ມັນຊິລົງພື້ນພຸ້ນ. ແມ່ນ ຄັນໂຕນ້ອຍນີ້ວິດ ເພາະວ່າພໍດີກັບໂຕນີ້ເລີຍ. ມັນພໍດີແບບໂຕໃຫຍ່ເດ້ ມັນຢືນຊ່ວງໄຟໝອກນີ້ພໍດີ ຮັບເຂົ້າໄປນະ. ຄັນວ່າຢູ່ໃນລະດັບລ່າງກໍຊິແບບບໍ່ເປັນຫຍັງພີ່ນ້ອງເອີຍ. ເພາະວ່າພວກຢາງນີ້ ຖ້າຖືກອີ່ຫຍັງສັກຢ່າງນີ້ ຄືແບບໄປແລ້ວໄດ໋ພີ່ນ້ອງ ບໍ່ໄດ້ ຄ່ອຍໆກະແຕກເນາະ. ແມ່ນ ບໍ່ໄດ້ໜຽວຈັກນິດ. ມັນບໍ່ໜຽວ. ແຕ່ວ່າຖືກກະຄຸອອກໂຄບໂລດ. ນັ້ນແຫຼະເນາະ ເຈັບນະ ຍັງເຈັບທັງເສົ້າແລ້ວມື້ນີ້ນະ ເຈັບທັງເສົ້າທັງ ໂຕ ຊ້ຳໃນແຫຼະ. ຢ້ານໄດ້ສັ່ງຢູ່ຝັ່ງໄທພຸ້ນ ຄະແນນວ່າຊິອັນນັ້ນ. ເພາະວ່າຢູ່ລາວຍັງບໍ່ມາດອກ. ຍັງບໍ່ທັນມີ ຢ້ານຍັງບໍ່ທັນມີຢູ່ລາວເຮົາ. ເທົ່າໃດບ່າວບຸນລາຄາ? ໄດ້ສັ່ງມາແຕ່ໄທບໍ່? ຕອນນີ້ບໍ່? ແມ່ນ. ຄ່າວໆນີ້ຄືທັງເຮັດສີທັງເຮັດຫຍັງນີ້ປະມານ 5000. ແຕ່ວ່າຍັງບໍ່ທັນໄດ້ລວມ ບໍ່ໄດ້ລວມພວກນີ້ ບໍ່ທັນໄດ້ລວມພວກນີ້. ຄະແນນເຮົາປ່ຽນນີ້ຕ້ອງໄດ້ປ່ຽນໂຕນີ້ແມ່ນບໍ່? ປ່ຽນກະຈັງເລີຍນະ. ຕ້ອງປ່ຽນກະຈັງ ກະຈັງສຸດເລີຍ ສຸດ ເພາະວ່າມັນເປັນໂຕດຽວກັນເນາະ. ຍົກໂຄນເລີຍ ຍົກໂຄນເປັນແພງ. ແຕ່ວ່າມັນເປັນໂຕດຽວກັນໝົດເລີຍ ເນາະ. ແລະພີ່ນ້ອງເອີຍເນາະ ກໍເຈັບຊ້ຳໃນເນາະ ເສຍເງິນ ເວົ້າເລື່ອງລົດນີ້ ບໍ່ມີເພີ່ມເນາະ ມີແຕ່ລົດ. ເອົາ ມີແຕ່ວ່າຫັ້ນແຫຼະພີ່ນ້ອງເອີຍ ໄປສູ່ໝູດພຸ້ນບາດນີ້ເນາະ ໄປເບິ່ງທາງຊ່າງກຳລັງເທພື້ນ ເພິ່ນເຮັດແບບໃດເນາະ. ເອົາເນາະ ດຽວທາງອາເລຍ ບໍ່ໄດ້ອັນນີ້ຊ້ຳ ອັນນີ້ເນາະ ບໍ່ໄດ້ຊື້ນ້ຳມາຊ້ຳ. ເພິ່ນມາແຕ່ເຊົ້າພຸ້ນບໍ່? ໂອ້ ໂອ້ ເນາະ ເອົາ ນີ້ແຫຼະພີ່ນ້ອງ. ດຽວໆ ຢ່າເພິ່ງ ຢ່າເພິ່ງ ເຈົ້າຂອງທີ່ດິນມາເຢືອນແລ້ວບາດ ເຮັດແນວໃດ ຕາຍບາດນີ້. ຮະ ບໍ່ຢ້ານບໍ່? ນີ້ເຈົ້າຂອງທີ່ດິນເດ້ນີ້. ບໍ່ໄດ້ລະ. ຮະ? ບໍ່ໄດ້. ໄປ ໄປ ໄປ. ເນາະ ເນາະ. ໂອ້ຍ ເອົາ ສະບາຍດີອ້າຍເດີ ບໍ່ໄດ້ພໍ້ກັນນານແລ້ວເນາະ. ໂດຍໆ ເຮັດວຽກຫຍັງຊ່ວງນີ້ອ້າຍ? ບໍ່ ໄປເຮັດຫຍັງ ຍັງບໍ່. ອັນມັນຮຽບຮ້ອຍແລ້ວບໍ່ຊະ? ມັນຈົບແລ້ວເນາະ. ໂດຍໆ ອັນມາດິນມາຢ້ຽມມາຢາມເນາະ. ມາຫຼິ້ນຊື່. ມາເບິ່ງເຮືອນງາມພໍ່ຕູ້ເນາະ. ເທພື້ນນີ້ພຸ້ນ. ມີເຮືອນງາມ. ເຮືອນງາມ ໄດ້ດິນ ໄດ້ເຮືອນງາມ ຫ້ອງນ້ຳອີກ. ຄັກດີດອເນາະ. ປະຕູກໍມ່ວນແລ້ວຊ່ຳນີ້. ໄປເບິ່ງກ່ອນຊະ. ໂອ້ ຕັດອີກບາງໃຫ້ແລ້ວຮ້ອຍ. ໃສ່ນ້ຳເດ້ນີ້ເນາະ ເທນີ້. ເອົາ ໂອເຄ ມັນຕົ້ນຄັກ. ເທພື້ນເນາະ ຄັກແລ້ວຕູ້ ບາດນີ້ຫາຕຽງມາຕັ້ງນີ້ ບາດນີ້ ໂອ້ຍ ເຢັນຄັກແລ້ວບາດນີ້ເນາະ. ຄັກແລ້ວ ຄັກແລ້ວພີ່ນ້ອງເອີຍເນາະ. ເທພື້ນນີ້ເທົ່າໃດກໍ ເທພື້ນກັບເຮັດຫ້ອງນ້ຳນີ້ ມີຄົນລະຂັ້ນຕອນບໍ່? ເທພື້ນນີ້ ອັນເອົານຳເທົ່າໃດພໍ່? 7 ລ້ານ. 7 ລ້ານ. ຫ້ອງນ້ຳນີ້ກໍອີກຕ່າງຫາກເນາະ. 6 ລ້ານ. ຝົນກໍຊິຕົກແລ້ວນີ້ເນາະ. ໄປ ຍ່າງມາເບິ່ງທາງຫ້ອງນ້ຳກ່ອນ. ມັນກໍເລີ່ມເທແລ້ວເນາະ. ເບິ່ງເດີນີ້ ມັນໄກ່ຢຽບໄດ້ເນາະ ໄກ່ຕົກລົງນີ້ໂລດ ຮ້ອຍເດ້. ຄືບໍ່ໃສ່ແດ່ເກີບນະ? ຮະ? ແລ້ວວ່າຢຽບຕະປູໄດ໋. ເອົາ ໂອ້ ເນາະ ລົງຮຽບຮ້ອຍແລ້ວທໍ່ເນາະ ລໍນີ້ພີ່ນ້ອງ ຫົກທໍ່ເນາະ ສອງແຖວ ບໍ່ເຕັມງ່າຍດອກເນາະ ບໍ່ແມ່ນວ່າເຮັດຫ້ອງນ້ຳແລ້ວບໍ່ໄດ້ເຂົ້າປ່າຍ ບໍ່ເຮັດໄດ້ເດີ ເຂົ້າຫ້ອງນ້ຳນີ້ແລ້ວ. ນີ້ແຕ່ເຊົ້ານີ້ ຮະ ມາໄດ້ໃຊ້ ມື້ເຊົ້ານີ້ບໍ່ລົງນີ້ນະ? ໂດຍ ມື້ເຊົ້ານີ້ ແຕ່ຢູ່ຄືນນັ້ນແຕ່ 7 ໂມງ ສອງຄົນກັບ ໂດຍ ເອົາດອກນີ້ ຍັງໄຟອັນນີ້ ແນ່ໆໆ ລະວັງເດ້ ຕົກເດ້ຫັ້ນເດ້ ໄຟເຕັມເລີຍນີ້ ຫ້ອງນ້ຳນີ້ກໍພັງເສົາເລີຍເນາະ ໂອ້ ໄວຢູ່ເນາະ ໄອ້ເພິ່ນ ຫຼັງຄານີ້ເພິ່ນຊິເຮັດໄປແນວໃດນີ້? ຫຶ? ເງີຍໜ້າຂຶ້ນພີ້ບໍ່? ໃສ່ເບິ່ງຫັ້ນ ນີ້ເຮົາ ຫຼັງຄາຕ້ອງລົງພີ້ເດ້ເນາະ ໂດຍ ລົງພີ້ເນາະ ບໍ່ ແນ່ເນາະ ເສົານີ້ຍັງບໍ່ທັນໄດ້ແລ້ວນີ້ເນາະ ຍັງຕັ້ງຂຶ້ນຊື່ໆບໍ່? ວ່າມັນບ້ຽວນະ ເສົາທັນໄດ້ແລ້ວລະວ່າ ເສົາຫ້ອງນ້ຳ ຍັງເລີຍເນາະ ຍັງຈະຕິດຕັ້ງ ເຂົ້າກັນຕິດຕັ້ງ ແລ້ວມັນຄືຊິບ້ຽວໆຊີ້ເນາະ ຍັງບ້ຽວຢູ່ເນາະ ເອົາເນາະ ພໍໄດ້ອັນນີ້ພີ່ນ້ອງ ຕ່າງກໍພໍໄດ້ເຮັດວຽກເຮັດງານ ຊ່ວງລົງໄຮ່ລົງນາ ອໍ ເນາະ ນີ້ແຫຼະເນາະ ທາງຊ່າງເຮົາ ໂດຍ ບໍ່ໄດ້ພໍ້ນານແລ້ວເນາະ ແລ້ວນັ້ນຮຽບຮ້ອຍແລ້ວບໍ່? ທາງເຈົ້າກໍເປັນວຽກໄຮ່ເຮັດວຽກນີ້ ແມ່ນ ກໍແລ້ວນີ້ເຮົາຈັ່ງມາຕໍ່ນີ້ເນາະ ແມ່ນ ອັນນີ້ເອົາປູນໃສ່ແລ້ວເນາະ ມັນຍາກໆເນາະ ມາໄວ້ຫັ້ນກະ ໂອ້ ຢາກແໜ້ນແນ່ເນາະ ເນາະ ເນາະ ບໍ່ໄດ້ໄປໃຫ້ທາງປະຕູກັນເນາະ ຢຸດກ່ອນ ຢາກມືດແທ້ເນາະ ຢາກມືດດຳແທ້ນີ້ ເອົາ ເອົາ ອັນນີ້ເປັນ ໃສ ອັນໃດ? ມື້ອື່ນມາໃສ່ນີ້ ໃສ່ຫຍັງນະ? ໃສ່ດຳໆນີ້ເດ້ ທາສີບໍ່? ທາສີດຳນີ້ ໂອ້ ໃສ່ເບິດແລ້ວບໍ່? ຍັງແຕ່ຫ້ອງເຂົາ ເບິດແລ້ວບໍ່ສີ? ຍັງ ທາໂລດແຫຼະ ທາໃສ່ໂລດມັນຈັ່ງງາມ ທາໃສ່ລູກຕິ່ງນີ້ເດ້ນີ້ ໄລ່ລຽງໄປນີ້ ທາໝົດແລ້ວນີ້ ຍັງແຕ່ຫ້ອງເຂົາຍັງ ແຕ່ວ່າສີນັ້ນຍັງຢູ່ເນາະ ໂດຍ ຍັງ ເຮົາທາໄປ ໂອ້ຍ ຍັງບໍ່ໄດ້ງາມ ທາແມ່ ເອົາມາທາແມ່ສີໄປ ໂອ້ ທາກ່ອນ ໄປ ເບິດແລ້ວບໍ່? ໄປເອົາສີມາທາໂລດແຫຼະ ໄປ ຍັງ ທາໃຫ້ແລ້ວໃຫ້ເບິດໂລດ ທາແລ້ວເລີຍໂລດເລີຍ ມີແປງຢູ່ແລ້ວວ່າ ເບິ່ງໃຫ້ເດີ ເບິ່ງຂຶ້ນເທິງເຮືອນລາວກ່ອນ ໂອ້ ນີ້ໜາຄັກເດີໂລນີ້ ອັນນີ້ເຈົ້າທາເອງບໍ່? ໂມທາ ໃຜທາ? ໃສ່ ໃສ່ທາ ໃສ່ສີ ອໍ ເອົ້າ ເຈົ້າຊິທາຫຍັງສີຂາວ? ບໍ່ທາແລ້ວນີ້ ໃສ່ປະຢູ່ໃນງາມເນາະ ເອົາ ຊິທາແບບນີ້ບໍ່? ໂດຍ ທາແບບນີ້ໄດ້ບໍ່? ນີ້ ກໍ ກໍບໍ່ໄດ້ງາມ ໃຫ້ມັນເປັນຄືໝູ່ມັນນັ້ນແຫຼະ ໂດຍ ພາະວ່າໜ້າຕ່າງມັນກໍຂາວຄືກັນເດ້. ໄປເອົາຕົວນີ້ໃສ່ ມັນກໍ ມັນຕໍ່ໜ້າຕ່າງ ມັນຕັດບໍ່ຄືກັນນະ ບັດນີ້ວະ. ເຮັດຈັ່ງໃດ? ບໍ່ໄດ້ທາກໍຢ່າເນາະ. ເຈົ້າຊິທາຊັ້ນບໍ່? ຢາກທາດຳໝົດ. ໂດຍ ເອົາ ຈັ່ງໃດກໍໄດ້ເນາະ ທາກໍໄດ້ ບໍ່ທາກໍດີເນາະ ຫຼືວ່າຈັ່ງໃດກໍໄດ້ ງາມຄືກັນເບິດຫັ້ນແຫຼະ. ຄືບໍ່ເອົາອັນສີຫັ້ນຍັງຫຼາຍຢູ່ບໍ່? ຄືບໍ່ທານີ້ ນີ້ ທາຕົວນີ້ໄປໂລດນີ້ ໃຫ້ມັນດຳປຶດໄປເລີຍໂລດ ໃຫ້ມັນລົງສີດຽວກັນໄປເລີຍ ມັນຈະງາມ. ຍັງບໍ່ເຄີຍໄດ້ໝົດ. ທາຫ້ອງນ້ຳ ນີ້ ທານີ້ລູກຕິ່ງນີ້ ເຫັນບໍ່? ມັນສີມັນຍັງບໍ່ທັນໄດ້ກິນຢູ່. ເອົາ ທາຫ້ອງນ້ຳກ່ອນ. ມັນເກັບໄວ້ເນາະ. ໂດຍ ເກັບໄວ້ກ່ອນ. ໂອເຄເນາະ. ໂທ້ ຄັກແລ້ວນີ້ເນາະ. ຊ່າງເພິ່ນກິນເຂົ້າແລ້ວບໍ່? ກິນແລ້ວ. ກິນແລ້ວ. ເຈົ້າເດ້ຊະ? ກິນພ້ອມກິນຜັກ. ໄດ້ຫຍັງກິນ? ປັ່ນຜັກກັບໄມ້ໄຜ່. ຕົ້ມລວກຜັກຊັ້ນບໍ່? ໂດຍ ລວກຜັກກັນ ພ້ອມກັນເປັນ ເອົາເນາະດຽວ ມັນເນາະດຽວ. ແບ່ງກັນກິນເນາະ. ແບ່ງກິນ. ໂດຍ ເນາະ ໄປລົງຕາລາງກ່ອນກໍໄດ້ຊະ ອັນພຸ້ນລະ. ໂດຍ ໄປລົງກ່ອນ ລົງເຮັດກ່ອນ. ກະເປົາຫຍັງ? ອຸປະກອນຊ່າງ. ເອົາ ດຽວອັນ ເຈົ້າຖ້າຢູ່ນີ້ແປັບໜຶ່ງ ເຮົາໄປເອົາອັນນັ້ນມາໃຫ້ກ່ອນເດີ ເອົາກັບເຂົ້າມາໃຫ້ແປັບໜຶ່ງເນາະ. ເອົາ ພໍດີພົບເຈີທາງອາຈານ ພໍດີເດີພີ່ນ້ອງເອີຍເນາະ. ເອົາກັບເຂົ້າ. ປະຕູກິນເຂົ້າແລ້ວບໍ່? ກິນແລ້ວ. ເຮົາກິນ ຕອນແລງ ກິນເຂົ້າ ກິນລວກຜັກໄດ້ ຈະເວົ້າແຄ່ນີ້ເນາະ. ເອົາໄວ້ກິນຕອນແລງກໍໄດ້. ເພິ່ນຄືຊິມີເມື່ອຍເນາະ. ເມົາກິນແລ້ວ. ຮະ? ສູ້ຢັນບໍ່ແລ້ວນີ້ ປູນີ້ບໍ່ກິນເຂົ້າ. ຮະ? ຄຸ້ມບໍ່? ໂອ້ ຍ່າງຮ່ວນເນາະ ຄ້ຳແອວເນາະ ຊີ້ເນາະ ນີ້ແນວນີ້ເນາະ. ເບິ່ງເປັນຢູ່ບໍ່? ເບິ່ງໜ້າງານເປັນຢູ່ບໍ່? ເບິ່ງເປັນຢູ່ບໍ່ໜ້າງານ? ງາມບໍ່ງາມບໍ່ຈັກ. ຮະ? ວັນແລກໆວ່າຊິປ່ຽນໃຫ້ມັນເປັນສີນັ້ນ ບໍ່ປ່ຽນກໍໄດ້ ຕົວຂອບຂ້າງອັນນັ້ນມັນຖືກກັນແລ້ວ. ມັນໄດ້ຕົວດຽວກັນນີ້ເດ້. ແມ່ນໆ ບໍ່ລົງ ບໍ່ຕ້ອງປ່ຽນໃຫ້ມັນເປັນສີແບບນັ້ນແຫຼະ. ປະຕູທາງເຂົ້ານະ ມັນກໍຕັດກັນແລ້ວອະເນາະ. ມັນຊິຕັດກັນ ມັນໄປໃສ່ ຊິເປັນແບບດຳໄປເລີຍ. ມັນຊິມືດໄປເລີຍແລ້ວບາດ. ແມ່ນໆ ເອົາແບບນັ້ນແຫຼະ ຂອບຂ້າງ ໃຫ້ລາວ ຄັນນີ້ທາລູກຕິ່ງນີ້ ເອົາແຕ່ຕິ່ງນີ້ເນາະ. ທາລູກຕິ່ງ ທາລົງສີເອົາບໍ່ລົດ. ແມ່ນໆ. ດີໃຈແດ່ກໍເມື່ອຍແດ່ນະ ນີ້ເບິ່ງນີ້ເນາະ. ໂດຍ. ເມື່ອຍຢູ່ບໍ່? ຫ້ອງເຂົ້ານີ້ດຳບ່ອນ. ຂ້ອຍສະຫຼາຍ. ໂອ້ຍເນາະ ເອົາເນາະ ຫາກໍເລີ່ມເນາະ ອາຈານເນາະ. ແມ່ນໆ ຫາກໍເລີ່ມ ເພິ່ນພາກັນແປງ ໂອ້ ເດ້ ແປງໜ້າດິນ ຂຸດຫຍັງນີ້ເນາະ. ເພິ່ນແປງໜ້າດິນແລ້ວ. ປັບໜ້າດິນເນາະ. ປັບໃຫ້ມັນພຽງກັນ ເພິ່ນຈັ່ງໄດ້ມາເຮັດ. ໂອ້ ນີ້ເຮັດຄອງເລີຍນີ້ເນາະ. ເຮັດຄອງນ້ຳ ເຮັດຄອງນ້ຳປະຕູເລີຍບໍ່ບາດນີ້? ຄອງນ້ຳໄປພຸ້ນເນາະ. ໄຫຼລົງໄປພໍດີເລີຍເນາະ ທາງນັ້ນ. ຄ່ອຍຄັກຢູ່ເປີດປະຕູ. ແຕ່ວ່າຫາກເຈົ້າເທພື້ນສູງນະ ຈັ່ງໃດ ຖ້ານ້ຳລົງມານີ້ ມັນໄປໃສ ມັນກໍຕົກລົງພຸ້ນຢູ່ແລ້ວເນາະ. ບໍ່ຈຳ ລົງພຸ້ນຢູ່ແລ້ວ. ແຕ່ວ່າຄອງນີ້ບໍ່ຈຳເປັນກໍບໍ່ຕ້ອງຂຸດກໍໄດ້ ແມ່ນ ລາວຈັ່ງເອົາມາຖົມ ໃຫ້ມັນພຽງໂລດ. ເພິ່ນເຮັດແລ້ວ ປະຕູກໍຖົມຄືເກົ່າ. ບໍ່ໃຫ້ມັນເປັນແບບນີ້ດອກ ຕູ້. ໃຫ້ມັນເປັນຊີ້ແລ້ວ ໃຫ້ມັນເປັນລຽບໆແບບນີ້ເລີຍ. ດຽວມັນຊິໂກນເດ້ນີ້ນະ. ບໍ່ຈຳເປັນຕ້ອງອັນນັ້ນ ເພາະວ່າພື້ນເຈົ້າກໍສູງຢູ່ແລ້ວ. ມັນບັດເພິ່ນເຮັດແລ້ວພຸ້ນແຫຼະ ເຈົ້າຈັ່ງຖົມນະ. ແຕ່ວ່າເອົາງ່າຍຊະ ຄື ແມ່ນ ເຮົາເຮັດຄອງນະ ຄືແຕ່ກ່ອນນະ ເຮົາຢ້ານນ້ຳເຂົ້າຕາລາງ. ແມ່ນ. ບັດນີ້ເຮົາເທພື້ນ ພື້ນສູງແລ້ວນີ້ ໂຕນີ້ບໍ່ຕ້ອງຂຸດ ໃຫ້ພຽງໂລດ ມັນຊິໄປທາງໃດກໍຢ່າມັນ ນ້ຳນະ. ມັນໄປແລ້ວ ມັນໄຫຼໄປພຸ້ນ ມັນຍັງມີດອກທາງມັນໄປ. ມາແລ້ວ. ລົດມາຈອດ. ແມ່ນໆ ລົດເຮົາລົງມາ ເຮົາກໍຊິຈອດຢູ່ນີ້ແຫຼະ ເຮົາຊິມານອນ ຂໍນອນເຮືອນເຈົ້າຄືນໜຶ່ງ. ເອົາ ເຈົ້າວ່າເວລາລົດມາ ເຈົ້າວ່າເອົາລົດຈອດຢູ່ນີ້ເດ້. ໂກນຢູ່ໄວ້ເນາະ ລົດ. ແມ່ນ ນອນບໍ່ໄດ້ເປັນຫຍັງດອກ. ນອນບໍ່ເປັນຫຍັງບໍ່? ອໍ ບໍ່ເປັນຫຍັງ. ໄປນອນ ໄປນອນຢູ່ບໍ່? ເຮືອນເຮົາຄືເຮືອນເຈົ້າ. ໂອ້ ຄັກອີ່ຫຼໍນີ້. ຄັກ. ໂອ້ ເນາະ ເອົາໃໝ່ຢູ່ ເວົ້າໃໝ່ຢູ່. ເອົາໃໝ່ດູ ເອົາໃໝ່ດູ. ແຕ່ວ່ານີ້ໄດ້ກ່ອນກິນນີ້. ເວົ້າເຮືອນເຈົ້າລະຄືເຮືອນເຮົາ. ເຮືອນຂ້ອຍຄືເຮືອນເຈົ້າ. ໂດຍ. ອໍ ເຮືອນເຈົ້າຄືເຮືອນຂ້ອຍ. ໂດຍ. ຄືວ່າຈັ່ງຊັ້ນ. ຂຶ້ນນອນກໍໄດ້. ໄປລົບມາລົບມາ ນອນ. ບໍ່ຫ່ວງບໍ່? ບໍ່ໄດ້ຫ່ວງ. ບໍ່ໄດ້ຫ່ວງບໍ່? ໂດຍ. ນອນໄດ້ເນາະ. ນອນໄດ້. ຢ້ຽມ. ໂອ້ ເນາະ ລາວເນາະ. ດີໆ ຕູ້ນະ. ຄັກໆ. ຖືວ່າສຸດຍອດແລ້ວ. ເນາະ. ເນາະ ເຮືອນຂ້ອຍກໍຄືເຮືອນເຈົ້າ ລາວວ່າເນາະ. ເອົາຊະເນາະ ດີ. ອັນນີ້ກໍອີກ ໂອ້ ຄັນບໍ່ແລ້ວມື້ນີ້ກໍແມ່ນມື້ອື່ນເນາະ. ແມ່ນ. ບໍ່ລົນດອກເນາະ. ມື້ໜຶ່ງໜ້າຊິເກັບງານໄດ້ເນາະ. ມື້ອື່ນພໍດີແຫຼະ ເພິ່ນສົ່ງອັນນັ້ນພໍດີເລີຍ ສົ່ງບລັອກພໍດີເລີຍ. ບລັອກເຮັດຫ້ອງນ້ຳປະຕູຕົງນີ້ແຫຼະ. ໂອເຄ ໂອເຄເນາະ. ໄປ ສາວເນາະ ມາເຫັນນຳກັນມື້ນີ້ກໍຖືວ່າຕໍ່ເຕີມເພີ່ມເຕີມອີກເນາະ ທັງໃຕ້ຕາລ່າງໃຕ້ທຸນ ຮຽບຮ້ອຍແລ້ວ. ມັນກໍສະອາດສະອ້ານບາດນີ້ເນາະ ແລ້ວມັນກໍເຮືອນຊານມັນກໍແໜ້ນອີກ. ແມ່ນ. ມີແຕ່ວ່າເຮົາຮັກສາເອົາຫັ້ນແຫຼະ ມັນສະອາດສະອ້ານກັນ ປັດກວາດ ທຳຄວາມສະອາດ. ເຈົ້າກໍເນາະ ຄັນຊິເວົ້າກໍມາສະບາຍຊ່ວງເຖົ້າເນາະ. ແມ່ນ. ອາຍຸຫຼາຍ ມາສະບາຍຊ່ວງ ບຸນລາວເດ້ ຊ່ວງອາຍຸຫຼາຍເນາະ ຊ່ວງແກ່ແຫຼະ. ໂດຍ. ເພາະວ່າຕັ້ງແຕ່ນ້ອຍສູ້ຊີວິດມານີ້ຍັງບໍ່ໄດ້ເຮືອນຊານເນາະ ມີແຕ່ໄດ້ກະຕູບ. ຄືແບບເປັນຄົນບໍ່ໄດ້ຢູ່ກັບທີ່ນະ ໄປຕະຫຼອດເນາະ ຈົນບໍ່ມີທີ່ມີທາງຄືເຂົາ. ເຮັດເຮືອນ ໄປຕະຫຼອດ. ໄປຕະຫຼອດ 10 ບ່ອນຕັ້ງ. 10 ບ່ອນຕັ້ງ. ເອົ້າ ບັດນີ້ກໍນັ້ນແລ້ວບັດນີ້ເນາະ. ສຸດທ້າຍມາກໍມີເຮືອນຫຼັງງາມໆ ຢູ່ບ່ອນເກົ່າພ້ອມເນາະ. ບ່ອນແຕ່ກີ້ເຈົ້າປຸກເຮືອນຢູ່ຫັ້ນແມ່ນບໍ່? ກໍໄດ້ມາຢູ່ ກັບມາຢູ່ທີ່ນີ້ບາດນີ້. ຢູ່ນີ້ຮຽບຮ້ອຍແລ້ວເນາະ. ຢູ່ພຸ້ນແຫຼະຈົນ ຕາຍ. ໂອ້ ຄັກ ຄັກ. ສຸດແລ້ວລະເວົ້າເນາະ. ແມ່ນໆ ແມ່ນຄວາມເຈົ້າ. ໂອເຄ ເຊັ່ນລູກເຊັ່ນຫຼານເຈົ້າພຸ້ນແລ້ວບາດນີ້ເນາະ. ອ່ະ ຊະເນາະ ມີແຕ່ວ່າເຮົາຈັ່ງມາເບິ່ງ ລໍຫຍັງຈາກເພິ່ນແລ້ວພຸ້ນແຫຼະ ວ່າຊິອອກມາແບບໃດເນາະ. ໂດຍ. ເທພື້ນໃຕ້ທຸນເຮືອນ ທາງພໍ່ຕູ້ພີ່ນ້ອງເອີຍເນາະ. ມາໄປ ສະ ຢູ່ດີມີແຮງເດີ. ໂດຍ. ເນາະ ຫາເງິນຫາຄຳມາລວຍຄືເກົ່ານີ້ແຫຼະ. ໂດຍ ສາ ທຸ. ອ້າວ ເນາະ ເອົາຫັ້ນແຫຼະເນາະ ໃຫ້ມອບໜ້າທີ່ໃຫ້ທາງຊ່າງເພິ່ນລຸຍເລີຍບາດນີ້ເນາະ. ໄປເນາະ ດຽວຕິດຕາມເບິ່ງນຳກັນອີກ. ນີ້ກໍ 3 ໂມງປາຍແລ້ວພີ່ນ້ອງ ວັນເວລານີ້ແປັບດຽວເນາະ. ເຊົ້ານີ້ກໍພູດຄຸຍເບິ່ງນຳກັນເນາະ ລົດລາງທາງບໍ່ບຸນພີ່ນ້ອງເອີຍ ເກີດອຸບັດຕິເຫດຊົນແບ້ເນາະ ແບ້ແລ່ນຕັດໜ້າລົດ ເລີຍນັ່ງຄຸຍນຳກັນ ທາງບໍ່ຕຽງນຳແດ່ ຍືດຍາວໄປອີກເນາະ. ພູດຄຸຍນຳກັນຫັ້ນແຫຼະພີ່ນ້ອງເນາະ ມີຫຍັງກໍປຶກສານຳກັນ ທີມງານເຮົາເນາະພີ່ນ້ອງເນາະ. ເອົາ ໜຶ່ງມາສຳຄັນກະນີ້ແຫຼະພີ່ນ້ອງເນາະ ຕ້ອງຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ຄືເກົ່າຄືເດີມເດີພີ່ນ້ອງເດີເນາະ. ຢູ່ດີມີແຮງ ລ່ຳລວຍ ລ່ຳລວຍໃນໜ້າທີ່ການງານ. ພົບພໍ້ກັນໃນຄລິບໜ້າເນາະ. ຄລິບນີ້ບາຍບາຍເດີພີ່ນ້ອງເດີ ສະບາຍດີ.